ຕອນນີ້ເຮົາກໍຈະອອກເດີນທາງໄປສະຖານີລົດໄຟຫຼວງພະບາງເນາະ. ຄືຟ້າວແຮງຕອນນີ້ ເກືອບຈະບໍ່ທັນລົດໄຟແລ້ວ. ດຽວເຮົາຊິຕັດໄປຕອນຮອດສະຖານີເລີຍເນາະທຸກຄົນ. ຕອນນີ້ຮອດສະຖານີແລ້ວເນາະທຸກຄົນ. ດຽວຈະຖ່າຍບາງຊ່ວງບາງຕອນໃຫ້ເບິ່ງ. ເມົາມ່ວນກັນ ເກືອບບໍ່ທັນລົດໄຟ. ຕົວນີ້ຈະເປັນສະຖານີເນາະ. ດຽວເຮົາຈະເຂົ້າໄປທາງໃນເດີທຸກຄົນ. ດຽວຈະຖ່າຍບັນຍາກາດໃຫ້ເບິ່ງ. ຄວາມໄວສູງສຸດວ່າຊັ້ນ. ຖ່າຍກໍຮອດສຸດທີ່. ດຽວຈະໄປເຊັກອິນເດີ. ຖ້າກູເດີ. ຈຸດນີ້ເຂົາເຈົ້າຊິກວດປີ້ເນາະ, ກວດປີ້ແລ້ວເຂົ້າໄປ. ຈະບໍ່ທັນລະ. ແປັບໜຶ່ງ. ໂອ້ ເກືອບບໍ່ທັນ. ແລ່ນແລ່ນເນາະ ຕາຍແລ້ວ. ໂອ້ຍ ເມື່ອຍເວີຍ. ເຂົ້າໄປຫ້ອງໃຕ້ດິນ. ເກືອບຈະບໍ່ທັນເວີຍທຸກຄົນ. ເຈົ້າຊິອອກເນາະ. 扶梯加速，请注意。扶梯加速，请注意。 ລິບ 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 ທຸກຄົນ. 扶梯加速，请注意。扶梯加速，请注意。 ລົດທີ່ເຮົາຈະໄປນະ. ເຮົາຢູ່ເບີໃດ? ຢູ່ເບີ 2. ແມ່ນລະເບີນີ້. ດຽວເຂົ້າຕົວນີ້ກ່ອນກໍໄດ້. ໄດ້ ເຂົ້ານີ້ກໍໄດ້ລະ. ເບີ 5 ຫວານີ້ ແມ່ນຫວາ? 女士们、先生们，欢迎您乘坐中国铁路昆明局集团有限公司直城到复兴号动车列车。温馨提示您，请您再次确认自己所乘车次和席位是否正确。较大物品放在大件行李处。 行李架上背包侧 ໂອ້ ແມ່ນອັນນັ້ນເນາະ. ອັນນີ້ຄືເບີ 4. ໂອເຄ ຂອບໃຈ. ເຮົາລົງເບີແລ້ວບັດນີ້. ໄປຫາຫຍັງ ກູຖ່າຍຕົວເອງ. ສະບາຍດີ ທ່ານແລະທ່ານຊາຍ ຍິນດີຕ້ອນຮັບເຂົ້າສູ່ບໍລິສັດທ່ານສາຂານີ້. ພວກເຮົາພະນັກງານຄຸ້ມຄອງໂດຍສານ ຂໍຮຽນໃຫ້ທຸກທ່ານ ຈະປະກາດແລ້ວເນາະ ກຳລັງຊິເດີນອອກ. ເກືອບບໍ່ທັນເລີຍທຸກຄົນ. ແລະ ບ່ອນນັ່ງຂອງທ່ານຄືນ ກ່ອນອອກເດີນທາງ. ເຂົ້າມາໃນນີ້ພັດຫຼົງຫ້ອງຊ້ຳ. ທີ່ມີສຳພາລະຂະໜາດໃຫຍ່ ກະລຸນາເກັບໄວ້ບ່ອນເກັບມ້ຽນສຳພາລະ. ສ່ວນກະເປົາທີ່ເກັບມ້ຽນຢູ່ຫ້ອງເກັບມ້ຽນສຳພາລະ. ນີ້ແຫຼະເບີ 2 ແລະ ສິ່ງຂອງອື່ນໆທີ່ຢູ່ໃນຖົງຂ້າງກະເປົາອອກ ເພື່ອຫຼີກລ່ຽງການທຸບເຮຍທີ່ຈະສົ່ງຜົນກະທົບໃຫ້ຜູ້ໂດຍສານໄດ້ຮັບບາດເຈັບ. ແລະ ຂໍຮຽນໃຫ້ທ່ານຊາບວ່າ ຂະບວນລົດໄຟ EMU ເປັນຖ້ຽວລົດປອດຄວັນຢາສູບ ດຽວນີ້ເຮົາແມ່ນນະ ບໍ່ອະນຸຍາດໃຫ້ສູບຢາໃນ ບໍ່ ນັ່ງບ່ອນໃດກໍໄດ້ ທັງບໍລິເວນຫ້ອງນ້ຳ ເພາະວ່າມັນເຕັມເດ້ ມັນວ່າງນະ ນັ່ງໄດ້. ແລະ ບໍ່ອະນຸຍາດໃຫ້ພົກພາສິ່ງຂອງທີ່ເປັນອັນຕະລາຍ. ຮອດສັກທີລະ. ຂໍໃຫ້ທ່ານປະຕິບັດຕາມລະບຽບການ ນັ່ງແມ. ການຂັບລົດໄຟ ຈົ່ງຂີ່ລົດດ້ວຍຄວາມມາລະຍາດ ເພື່ອເດີນທາງດ້ວຍຄວາມສຸກນຳກັນ. ວ່າມັນຈະອອກໄປຈັກໂມງນີ້? ກຳລັງອອກເລີ່ມຕົ້ນ. ເວລາຈັກໂມງວະເຊຍ? ບໍ່ມີຄົນແລ້ວນີ້. 1 ໂມງ 35 35 ເນາະ ເຮົາອອກໄປ 1 ໂມງ 35. ດຽວວ່າຊິຮອດອຸດົມໄຊນີ້ຈັກໂມງ? 2 ໂມງ 35. ກຳລັງເດີນທາງໄປ ຄົນບໍ່ຫຼາຍປານໃດມື້ນີ້. ຕອນນີ້ເຮົາກໍກຳລັງຈະເດີນທາງເນາະທຸກຄົນ. ດຽວເຮົາຖ່າຍບັນຍາກາດແຄມທາງໃຫ້ທຸກຄົນໄດ້ເຫັນເນາະ ວ່າລົດນີ້ອອກປະມານ 1 ໂມງ 35 ນາທີເນາະທຸກຄົນ. ກໍຄືເຮົາຈະເດີນທາງໄປຮອດຢູ່ພຸ້ນກໍປະມານ 1 ຊົ່ວໂມງເນາະ ເຊິ່ງໄລຍະທາງກະບໍ່ແນ່ໃຈເນາະ ບໍ່ໄດ້ເອົາຂໍ້ມູນຢູ່ໃສມາ. ໃນສອງຂ້າງທາງທຸກຄົນ ງາມເນາະ ຂຽວສວຍສົດງົດງາມອີ່ຫຼີ ມີທົ່ງຫຍ້າຫຍັງຕ່າງໆເນາະ ແຕ່ວ່າຟ້າມັນຢາກມືດອີກໜຶ່ງ ຄືຝົນຈະຕົກນີ້ແຫຼະ. ຕອນນີ້ລົດກໍເຄື່ອນທີ່ອອກຢ່າງກະທັນຫັນເນາະ ໄວທີ່ສຸດຫັ້ນນະທຸກຄົນ. ດຽວຈະຖ່າຍບັນຍາກາດຂ້າງທາງໃຫ້ທຸກຄົນເຫັນເນາະ. ເຮົາກໍຕັດໄປບາງຊ່ວງບາງຕອນເນາະ ເພາະວ່າມັນເຂົ້າອຸໂມງຕະຫຼອດນະ ຂຶ້ນໄປທາງເໜືອ ຈັກໜ້ອຍໜຶ່ງກໍເຂົ້າອຸໂມງ ຈັກໜ້ອຍໜຶ່ງກໍເຂົ້າອຸໂມງເນາະ. ຄັນບໍ່ເຂົ້າອຸໂມງນີ້ຄືຖືວ່າຄັກຢູ່. ດຽວໄປເບິ່ງບັນຍາກາດກັນເລີຍເດີ ຕິດຕາມກັນ ເພາະວ່າຢູ່ໃນລົດໄຟມັນມີສຽງດັງ ແລະ ສຽງລົບກວນ ແລະ ຕ້ອງຂໍໂທດທຸກຄົນດ້ວຍເດີ. ນີ້ ເຮົາຜ່ານຂົວນ້ຳຂອງມາ ເຮົາບໍ່ໄດ້ຖ່າຍຊ້ຳເນາະທຸກຄົນ. ນີ້ເຂົ້າອຸໂມງອີກແລ້ວ ມືດຕຶບເນາະ ເຂົ້າອຸໂມງ. ຈັກໜ້ອຍກໍຊິຮອດອຸດົມໄຊແລ້ວທຸກຄົນ ເພາະວ່າເຮົາຕັດພາບໄປເດ້. ຈຸດນີ້ງາມອີ່ຫຼີ ນີ້ຈະເປັນປ່າທຶບເນາະ ປ່າໃຫຍ່ອີ່ຫຼີເວີຍທຸກຄົນ. ໃຜມາໄປທາງປາຍທາງອຸດົມໄຊນີ້ບໍ ຄືຈະເຫັນບັນຍາກາດແບບນີ້ເນາະ. ແຕ່ທີ່ມັນບໍ່ຄັກປານໃດ ມັນມີອຸໂມງຫຼາຍເກີນໄປຫັ້ນນະ. ຈັກໜ້ອຍມັນກໍເຂົ້າອຸໂມງອີກແລ້ວຊີ້ນະ. ນີ້ ລຽບໄປເນາະ. ເຮົາກາຍເມືອງງາມາແລ້ວບໍໃນຊ່ວງນີ້ ກໍບໍ່ແນ່ໃຈ. ມັນມີສະຖານີເມືອງງາ ແລ້ວກໍສະຖານີເມືອງໄຊເນາະ ກໍຕໍ່ໆກັນໄປຈົນຮອດຄຸນໝິງພຸ້ນແຫຼະເນາະ. ນີ້ທົ່ງນາເນາະ ພາບນີ້ງາມອີ່ຫຼີ ເຮົາຖ່າຍມາສຸດຍອດເລີຍເນາະ. ມັນແວ່ນນຳຢາກມວຍໜຶ່ງເນາະທຸກຄົນ ບໍ່ໄດ້ເຊັດເດ້. ກໍໄວອີ່ຫຼີເດ້ລົດໄຟນີ້ ຈັກໜ້ອຍໜ້ອຍໜຶ່ງກໍຮອດແລ້ວເນາະ. ເຮົານັ່ງແປັບດຽວໜຶ່ງມັນກໍເຖິງແລ້ວຊີ້ນະ. ຕົວນີ້ກໍຊິເປັນເມືອງໄຊເນາະ ແຖວຫ້ວຍຂຸມນີ້ແຫຼະ. ດຽວນີ້ເຮົາມາຮອດແລ້ວເນາະ ແຕ່ວ່າຈັກໜ້ອຍກໍຊິໄດ້ຈອດຢູ່ສະຖານີລົດໄຟເມືອງໄຊເນາະ ເພາະວ່າເຮົາລົງເມືອງໄຊເນາະ. ໄວປຶບເລີຍ ປານວ່າເລັ່ງເອົາໄດ໋ນີ້. ເຮົາບໍ່ໄດ້ສະປີດເດ້ ເປັນເຮົາຖ່າຍແບບທຳມະດາເລີຍເນາະ. ອັນນີ້ຄວາມໄວຂອງລົດໄຟນັ້ນ ທີ່ມັນແລ່ນເນາະ ເພາະວ່າມັນຈະຮອດສະຖານີແລ້ວ ມັນຢາກຜ່ອນຄວາມເລັວລົງອີກໜຶ່ງ. ດຽວເຮົາຈະມາຖ່າຍເປັນພາບໃນຫ້ອງນີ້ເນາະ. ອັນນີ້ກໍເປັນໝູ່ໄປນຳກັນສອງຄົນເນາະທຸກຄົນ. ເປັນສ່ຽວພີ່ໜຶ່ງເນາະ ຄົນທາງຫຼັງກໍສ່ຽວພີ່ນຳໄປ. ບໍ່ແປກເນາະ ເພາະກ້ອງມັນງາມຫັ້ນນະ. ນີ້ຈະເປັນທົ່ງນາເລີຍ ປູນຂຶ້ນນະ ຂຽວປຶບເລີຍເນາະ ເພາະວ່າເຂົາເຈົ້າດຳນາຫຍັງຮຽບຮ້ອຍແລ້ວ. ແຖວບ້ານເຮົາກໍຄືຊິດຳນາຮຽບຮ້ອຍແລ້ວ ແຕ່ເຮົາບໍ່ໄດ້ເຮັດນານະທຸກຄົນ. ແຕ່ຈະເປັນເມືອງໄຊສະເຕຊັນນະ ຮອດສະຖານີແລ້ວທຸກຄົນ. ດຽວເມື່ອເຖິງສະຖານີ ເຮົາ ຈະຖ່າຍບັນຍາກາດທີ່ລົງຈາກລົດໄຟລົງເນາະ ມີການເຊັກປີ້ເຊັກອິນຕ່າງໆ ກະຫຼາຍຄົນກະອາດຈະໄດ້ຂີ່ແລ້ວເນາະ ເພາະວ່າຂີ່ມາຫຼາຍແລ້ວລົດໄຟ. ທຸກຄົນຍັງບໍ່ໄດ້ໄປຂີ່ເນາະ ກະລອງເບິ່ງໃນຄັ້ງໃນຊີວິດເນາະ. ບໍ່ມີຫຍັງຫຼາຍ ມີແຕ່ບັດປະຈຳໂຕເນາະ ໃຜບໍ່ມີບັດປະຈຳໂຕກະປຸ້ນສະໜຸກກວ່າພາສປອດຫຍັງເນາະ. ເຂົ້າໄປ ສຳລັບຄົນບໍ່ຮູ້ເດີ ເຂົ້າໄປແລ້ວກະຊື້ປີ້ທາງອອນລາຍກະໄດ້ເນາະ ຫຼືວ່າຈະຊື້ປີ້ທາງສະຖານີເລີຍກະໄດ້. ຮອດແລ້ວທຸກຄົນ 2 ໂມງ 30 ນາທີພໍດີ ກຳລັງຊິ ເອົາ ບໍ່ໄດ້ໃສ່ໄມຫວາ. ດຽວຈັກໜ້ອຍກະຊິໄດ້ລົງແລ້ວ ໃນບັນຍາກາດ ແປັບ ໃສ່ໄມແປັບ. ດຽວຕອນນີ້ເຮົາກະຈະອອກລົດໄຟເນາະທຸກຄົນ. ກະຄືຊ່ວງນີ້ເຮົາໃສ່ໄມແລ້ວເນາະ ແຕ່ວ່າໄມຂອງເຮົາມັນບໍ່ຕິດນະທຸກຄົນ ກະເລີຍເວົ້າບໍ່ໄດ້ຍິນສຽງເນາະ ເຮົາໄດ້ມາຝາກເອົານັ້ນເອງເນາະ. ເພາະວ່າດຽວນີ້ເຮົາຊອກໝູ່ຢູ່ເນາະ ວ່າໝູ່ມັນລົງໄປທາງໃດ. ໂອເຄ ດີຮອດເນາະ. ຄືຝົນຈະຕົກນີ້ແຫຼະ ເບິ່ງທາງຫຼັງເຮົາມີເມກໝອກເຕັມໄປໝົດເລີຍ. ໂອເຄ ໝູ່ເຮົາຢູ່ນັ້ນເນາະ ເພາະວ່າລົງໄປທາງເທິງ ເຮົາລົງທາງລຸ່ມ. ໂອເຄ ມາ ມາ ໄປນຳກັນເນາະ. ດຽວເຮົາຖ່າຍພາບລົງມາເນາະ ກະຄືຈະເປັນທາງອອກຂອງອຸດົມໄຊນັ້ນເອງເນາະ. ທາງລົງຫັ້ນແຫຼະທຸກຄົນ. ນີ້ ແຕ່ຢູ່ນີ້ມັນບໍ່ມີລິບເນາະ ບໍ່ຄືຫຼວງພະບາງຫວາ. ດຽວເຮົາຍ່າງລົງໄປເລີຍເນາະ ດຽວຈະໄປຖ່າຍທັງບັນຍາກາດທາງນອກໃຫ້ທຸກຄົນເຫັນກັນ. ອັນນີ້ມາກອດເນາະ ໂອ້ ຖ່າຍຫຍັງວະຊັ້ນ. ດຽວຂ້ອຍກະບອກໃຫ້ເພິ່ນເຊັກອິນໃຫ້ແດ່ ເພາະວ່າເຮົາຊື້ອັນປີ້ອອນລາຍເນາະ. ນີ້ ດຽວຈະເປັນທາງອອກ ເພິ່ນກະໄດ້ເຊັກປີ້ຄົນເຂົ້າອອກ ອອກນອກເມືອງເນາະ ອອກຈາກໂຕນີ້ ເພື່ອວ່າມັນຖືກຕ້ອງບໍ່ ຫຍັງຕ່າງໆຫັ້ນນະ. ນີ້ກະຈະເປັນອອກເນາະ ໃຫ້ລາວສະແກນອອກໃຫ້ເນາະ ເຮົາກະຊິສະແກນອອກຫັ້ນແຫຼະທຸກຄົນ. ອອກໄປແລ້ວເຮົາກະຊິໄປກິນເຂົ້າກິນນ້ຳຢູ່ນອກເນາະ ເພາະວ່າດຽວນີ້ມັນກະ 2 ໂມງແລ້ວເນາະ ເພາະບໍ່ໄດ້ກິນເຂົ້າສວຍມາແລ້ວນະ. ນີ້ກະຈະເປັນສະຖານີເນາະ ກະຈະມີລົດຕຸກໆ ລົດໄຟຟ້າເດ້ເນາະ. ສຳລັບໃຜມານີ້ກະຈະຂີ່ລົດໄຟຟ້າກະໄດ້ເນາະ ມັນລາຄາຢາກຖືກອີກໜຶ່ງ 15,000 ກີບຕໍ່ຄົນເນາະ. ຕອນນີ້ເຮົາກະຍ່າງເຂົ້າໄປກິນຮ້ານເຝີແລ້ວກັນເນາະ ຖືວ່າງາມອີ່ຫຼີບັນຍາກາດເນາະ. ດຽວນີ້ມີສຽງແລ້ວເດ້. ຫາກະຮອດ ເມື່ອກີ້ໄມບໍ່ຕິດວ່າສ່ຽວ ໄມອັນນີ້ບໍ່ຕິດ ອັນນີ້ບໍ່ຕິດ. ດຽວນີ້ຫາກະຕິດ. ໂອ້ ຕາຍ. ຕອນນີ້ເຮົາກະຈະຍ່າງໄປກິນເຝີແລ້ວກັນເນາະ. ດຽວນີ້ກະຈະຖ່າຍບັນຍາກາດໃນການກິນເຝີ. ຂ້ອຍຈະຖ່າຍເພື່ອອີ່ຫຍັງວະນີ້? ກະເລີຍເອົາມາປະກອບເປັນຄລິບແລ້ວກັນເນາະທຸກຄົນ. ກະຄືມາຮອດນີ້ເຮົາກະຈະໄດ້ຈົບຄລິບໄປແລ້ວເນາະທຸກຄົນ. ໃຜທີ່ວ່າມັກຄລິບແບບນີ້ເນາະ ຫຼືວ່າມັກເນື້ອຫາແບບນີ້ ກະຢ່າລືມກົດໄລ ກົດແຊ ແລ້ວກະກົດຕິດຕາມ. ເພາະຫາກະເປັນຄລິບແລກທີ່ເຮົາເຮັດຄລິບແບບນີ້ຂຶ້ນມາເນາະ ເພາະວ່າມັນບໍ່ເພີເຟັກ ບໍ່ສົມບູນ ຜິດພາດປະການໃດ ຂໍໂທດຂໍອະໄພທຸກຄົນທີ່ເຂົ້າມາເບິ່ງເນາະ. ຂໍຂອບໃຈ.